ໂດຍ ໂດຍ ອັນເມຍເອີຍ ຢ່າຮ້າຍຢ່າກຽດຂ້ອຍວ່າ ຄັນວ່າຂ້ອຍບໍ່ໄດ້ມາເນາະ ຄັນວ່າຂ້ອຍເຮັດສູ້ບໍ່ໄດ້ ຂ້ອຍຢ້ານມັນເສຍໜ້າວຽກໜ້າງານ ເພາະວ່າວຽກມັນຫຼາຍໜ້າ ເອື້ອຍລະວ່າແນວນີ້ເນາະ. ໂດຍ ມີຂ່າວດີແຈ້ງເດີ. ຂ່າວດີຫຍັງເດ້ບັດ? ຂ່າວດີຊິແຈ້ງມື້ອື່ນນີ້ ຊິໄດ້ລົດແລ້ວໄດ໋ເອື້ອຍ ໄປຕິດຕໍ່ລົດຊາເລັ້ງໄດ້ແລ້ວ ລາຄາ 2 ລ້ານ ມື້ອື່ນນະຊິເອົາລົດໄປຕິດເອົາ. ລາຄາ 2 ລ້ານ ວ່າປະມານບ່າຍໂມງພຸ້ນແຫຼະ ເພິ່ນຊິຕິດໃຫ້ແລ້ວ ຈະເອົາລົດໄປໃຫ້ເພິ່ນ ຮ້ານເພິ່ນໃຫ້ແຕ່ເຊົ້າ. ອໍ ຊຸມເຈົ້າໄປອັນເບິ່ງຊາເລັ້ງແລ້ວ? ແມ່ນໆ ແບບວ່າມັນມີຄົນໃນບ້ານດົງມະແງວ ກະພວກຜູ້ໃຫຍ່ເພິ່ນຊື້ໃຫ້ ຊື້ບ່າວໝານນະເນາະ ຊິຊື້ ເອື້ອຍຊິເຂົ້າເຊໂນ ເອື້ອຍຊິໄປຫາຫ້ອງເນາະ ເອື້ອຍຊິໄປຫາຫ້ອງເຊົ່າ. ເຈົ້າ ໄປຫາຫ້ອງເຊົ່າ. ເຈົ້າຊິມາຢູ່ເຊໂນພີ້ບາດນີ້ນະ? ໂອ້ຍ ເພາະວ່າລົດກະໄດ້ມື້ອື່ນເນາະ ແລ້ວກະມື້ນີ້ອາດຊິໄປຫາຫ້ອງໃຫ້ໄດ້ ແບບວ່າຫາຫ້ອງເຊົ່ານີ້ແຫຼະ. ຄັບ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທັງຝັ່ງລາວຝັ່ງໄທ ແລະກະທັງຕ່າງປະເທດ ທີ່ເຂົ້າມາເບິ່ງມາຊົມຄລິບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍພີ່ນ້ອງເນາະ. ອີກຄືເກົ່າຄືເດີມພີ່ນ້ອງເອີຍເນາະ ເພີ່ມເຕີມກະຢູ່ເຮືອນພີ່ນ້ອງ. ສະບາຍດີປ້າລຸງຢູ່ເນາະ. ສະບາຍດີ. ໂດຍ ຕິດຫົວຄືເກົ່າພີ່ນ້ອງເອີຍເນາະ ຍັງບໍ່ເຊົາ ຕິດຫົວເບິ່ງເລິງຢູ່ນີ້ນະ. ມາພົບມາພໍ້ກັບບິວຕີ້ ບິວຕີ້ຫຍັງ? ບິວຕີ້ແຂ້ວຫ້ຽນອີກແລ້ວ ແມ່ນບໍ່? ແມ່ນ. ບໍ່ໄດ້ຟ້ອນໃຫ້ປ້າລຸງເບິ່ງບໍ່ບາດ? ບໍ່. ຢ່າເດ້. ປວດຂາ. ປວດຂາ ເປັນໄຂ້ແລ້ວປວດຂາບໍ່? ລຸກຢືນຢູ່ ໃຫຍ່ແລ້ວບໍ່? ຖ້ວມຫົວພໍ່ແລ້ວບໍ່? ໂອ້ ຖ້ວມຫົວພໍ່ແລ້ວບາດນີ້ ໃຫຍ່ແລ້ວອັນນີ້. ໃຫຍ່ແລ້ວອັນນີ້ ຖ້ວມຫົວພໍ່ສຸດໆແລ້ວ. ເນາະ ພຽງເນາະ ກະຄືວ່າມາຖາມເອື້ອຍມຸດຫັ້ນແຫຼະ ລາວໄປສະໝັກວຽກສະໝັກງານເນາະ ພຽງເນາະ ມື້ນີ້ເນາະ ລາວໄປສະໝັກວຽກສະໝັກງານແນວໃດ ເປັນແນວໃດຈັ່ງໃດ ກະຊິໃຫ້ FC ຟັງພ້ອມກັນເນາະ ພີ່ນ້ອງ. ເຮັດໄດ້ເຮັດບໍ່ໄດ້ກະຈັ່ງຈະໄດ້ຮູ້ກັນນະພີ່ນ້ອງເນາະ. ເພາະວ່າວຽກງານກະຂຶ້ນຢູ່ກັບຄົນເຮັດພີ່ນ້ອງ ເຮົາຊິບັງຄັບໃຫ້ເພິ່ນເຮັດ ແລ້ວກະມັນກະຊິບໍ່ໄດ້ພີ່ນ້ອງ ເພາະວ່າບ່າວວຽງກະເພິ່ນໂທມາຕິດຕໍ່ໄປທາງບ່າວວຽງແຫຼະ ເພິ່ນເອົາເບີເອົາຫຍັງໃຫ້ ວ່າງານປູກຫຍ້າປູກຫຍັງພີ່ນ້ອງເນາະ. ແຕ່ວ່າມື້ວານນີ້ເພິ່ນໄປເບິ່ງ ກະເຮົາກະໄດ້ບໍ່ໄດ້ເຂົ້າໄປເນາະ ເພິ່ນກະໄປເບິດມື້ ກະມື້ນີ້ກະຊິມາຖາມເບິ່ງເພິ່ນເຮັດໄດ້ຫຼືບໍ່ເຮັດໄດ້. ຄຳວ່າເພິ່ນຢູ່ເຮືອນກະຊິເຂົ້າໄປຫາເພິ່ນ ຖ້າເພິ່ນບໍ່ຢູ່ກະຄືຊິບໍ່ໄດ້ເຂົ້າໄປພີ່ນ້ອງເອີຍເນາະ. ຈັ່ງໃດກະເບິ່ງຊົມນຳກັນພີ່ນ້ອງເນາະ ໄປຟັງເລື່ອງລາວເອື້ອຍມຸດເພິ່ນຊິວ່າແນວໃດພີ່ນ້ອງເນາະ. ຈັ່ງໃດກະເບິ່ງຊົມກັນເນາະ. ໂອ້ ບ່າວບອດໂທຫາ ບໍ່ ໂທຫາບ່າວບອດແຫຼະ. ເປັນແນວໃດງານການ? ຄືວ່າ ອັນ ເອື້ອຍຢາກໂທເລົ່າເລື່ອງນີ້ໃຫ້ອັນເຈົ້າຟັງຫັ້ນແຫຼະບ່າວ. ໂດຍ ເວົ້າ ເລົ່າມາໂລດ. ໄປນັ່ງແອ່ນນັ່ງຄຸຍກັບເພິ່ນແລ້ວ ແລ້ວກະທາງເຈ້ທາງເຮຍແຫຼະ ເພິ່ນບອກວ່າບໍ່ມີ ມັນວຽກອະ ມັນບໍ່ແມ່ນວ່າປູກຫຍ້າໜ້າດຽວ ເພິ່ນເວົ້າຫັ້ນ. ໄປເອື້ອຍຟັງວ່າ ມີອັນວຽກຢູ່ແນວ ກົບແນວທີ່ວ່າຢູ່ໃນເຮືອນເນາະ ເພິ່ນກະສ້າງເຮືອນຫຼັງໃໝ່ຢູ່ເນາະ. ອໍ ແລ້ວກະເພິ່ນລະເວົ້າວ່າທາງເຈ້ທາງເຮຍນະ ມີອັນເບິ່ງງົວແດ່ ປຸກຫຍ້າໃຫ້ງົວແດ່ ເອົານ້ຳໃຫ້ງົວແດ່ ແລ້ວກະມີປ້ານຄັນນາ ຮ່າຍຂີ້ງົວລົງອັນນາ ໄປຢາຍຝຸ່ນໃສ່ນາ. ໂດຍ ແລ້ວກະປູກຫຍ້າ ໄປຂົນຫຍ້າມາປູກ ແລ້ວກະເບິ່ງເປັດເບິ່ງໄກ່ເບິ່ງແບ້ເບິ່ງໝາຢູ່ໃນເຮືອນນັ້ນແຫຼະ. ອັນລະ ມັນກະມີຫຼາຍແນວ ແບບວ່າກະເບິ່ງຄູ່ແນວຢູ່ໃນເຮືອນ ເຮັດຄູ່ຢ່າງທີ່ໃນເຮືອນ ແລ້ວກະອະນາໄມເຮືອນ. ໂດຍ ມື້ໜຶ່ງອະ 150,000 ຢາກໄດ້ເງິນຕອນໃດກະ ຢາກໄດ້ຄູ່ມື້ກະໄດ້ ຢາກໄດ້ອັນເປັນວິກກະໄດ້ ຢາກໄດ້ເປັນເດືອນກະໄດ້ ແຕ່ພັກຢູ່ນຳເພິ່ນ ກິນເຂົ້າຢູ່ນຳເພິ່ນ ເຮັດວຽກນະບໍ່ມີເວລາ ຕື່ນມາແລ້ວເຮັດໂລດ ແລ້ວກະຄັນເລີກກະປະມານໝົດຫູໝົດຕາເນາະ 5 ໂມງ 6 ໂມງ ເຈ້ຫາເວົ້າແນວນີ້. ແລະເອື້ອຍແຫຼະມາແອ່ນກັບພໍ່ຈອຍ ມາຮອດເຮືອນຮອດຊານເຮົາແລ້ວ ລະມາແອ່ນກັບພໍ່ຈອຍວ່າ ພໍ່ເອີຍ ພໍ່ເຮັດບໍ່ ຫຼືວ່າແນວໃດ ມັນບໍ່ແມ່ນວຽກໜ້າດຽວ. ພໍ່ຈອຍລະວ່າຢ້ານບໍ່ໄຫວແຮງແຫຼະ ປ້ານຄັນນາ. ມື້ 150,000 ນີ້ ອັນສອງຄົນຜົວເມຍບໍ່ ຄືຜູ້ດຽວ? ຄືຕໍ່ຄົນ. ວຽກນີ້ໃນບ້ານມີຫຍັງກໍເຮັດເບິດ ຈັ່ງຊີ້ ມັນບໍ່ແມ່ນວຽກວ່າຫຍ້າ ແຕ່ເພິ່ນເວົ້າວ່າ ຄຳທີ່ເພິ່ນເວົ້າວ່າ ເອົ້າ ວ່າຢາກຮັບຜົວເມຍປູກຫຍ້າ ເອື້ອຍກໍຄິດວ່າ ຮັກສາແຕ່ຫຍ້າ ປູກຫຍ້າມາປູກເຮັດ. ອໍ ເຮົາຄິດວ່າເປັນວຽກໜ້າດຽວເນາະ. ແຕ່ອັນນີ້ເພິ່ນກໍບໍ່ໄດ້ອັນຕົວະເນາະ ເພິ່ນກໍເລົ່າເລື່ອງໃຫ້ຟັງ ອະທິບາຍໃຫ້ຟັງທຸກ ບາດນີ້ ຄັນເຮົາພໍໃຈເຮັດ ເຮົາກໍເຮັດ ເຮົາບໍ່ພໍໃຈເຮັດກໍແລ້ວແຕ່ ຈັ່ງຊີ້ນະ ເພິ່ນບອກວຽກ ໂດຍ ບອກເບິດທຸກຕອນເດ້ ໂດຍ ເພິ່ນວ່າບໍ່ແມ່ນວຽກໜ້າດຽວ ເພິ່ນວ່າເບິດວຽກຢູ່ໃນເຮືອນ ເພິ່ນວ່າ. ເອື້ອຍນະບໍ່ຢາກຮັບຫັ້ນນະ ບ່າວວຽງ ຢ່າຮ້າຍຢ່າຄຽດ ເພາະວ່າມັນບໍ່ແມ່ນວຽກໜ້າດຽວ ແລ້ວມັນຄືວຽກທົ່ວໄປເລີຍ. ໂດຍ ໂດຍ ແຕ່ລະມື້ ແຕ່ລະມື້ນີ້ຄືວ່າມັນຈະມີວຽກທົ່ວໄປເລີຍ ແບບວ່າເອື້ອຍລະບໍ່ຢາກເຮັດວຽກຈັ່ງຊັ້ນເນາະ. ອໍ ຄັນວ່າວຽກໜ້າ ເຮົາໄປຮັບຈ້າງດຳນາກໍຄືດຳນາເນາະ. ໂດຍ ໂດຍ ຕົກກ້າ ຕັດອ້ອຍກໍຄືຕັດອ້ອຍ ຂຶ້ນອ້ອຍຄືຂຶ້ນອ້ອຍ ຕົກອ້ອຍຄືຕົກອ້ອຍ ຈັ່ງຊີ້ ເອື້ອຍພັດຢາກເຮັດຈັ່ງຊີ້. ໂດຍ ແຕ່ອັນນີ້ມັນວຽກໜ້າດຽວ ຄັນຊິຮ້າຍເອື້ອຍກໍເອື້ອຍຂໍໂທດຂໍອະໄພນຳ ງານທີ່ຮ້າຍເອື້ອຍຮັບ ບໍ່ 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 ເຮົາກໍບໍ່ໄດ້ວ່າຫຍັງດອກ ມີແຕ່ວ່ານັ້ນນະ ຈັ່ງວ່າຢາກໃຫ້ໄປເບິ່ງງານກ່ອນນະ. ໂດຍ ເພາະວ່າເອື້ອຍກໍໄປເບິ່ງງານ ເອື້ອຍກໍໄປເວົ້າຕາມໜ້າທີ່ ແບບວ່າລາຍລະອຽດ ເອື້ອຍຈັ່ງໄປເຮັດເນາະ. ໂດຍ ຄັນເຮັດບໍ່ໄດ້ກໍແບບວ່າບອກວ່າຍັງບໍ່ໄດ້ເຮັດ ກໍຄືຟັງເຫດການທີ່ເຈ້ກັບເຮຍເວົ້າ ເອື້ອຍກໍຮັບບໍ່ໄດ້ແລ້ວ ມັນຫຼາຍວຽກ. ໂດຍ ມັນບໍ່ແມ່ນວຽກໜ້າດຽວ ຄັນວຽກໜ້າດຽວໜັກ ເອື້ອຍກໍສູ້ໄດ້ ມັນໜ້າດຽວອັນນັ້ນຫັ້ນເນາະ. ໂດຍ ແຕ່ອັນນີ້ຢ້ານເຮັດໃຫ້ເພິ່ນເສຍເງິນເສຍເວລາອີ່ຫຍັງຈັ່ງຊີ້ ຖ້າເຮົາເຮັດງານໃຫ້ບໍ່ເຕັມທີ່ ເອື້ອຍກໍເວົ້າກັບເຈ້ແລ້ວ ອັນນີ້ນະ ຄັນເຮັດວຽກບໍ່ເຕັມມື້ ກໍຢ້ານເຈ້ກໍຂາດເອົາຜູ້ອື່ນມາເຮັດ. ແມ່ນໆ ໂທໄປແລ້ວກໍເພິ່ນຍັງບໍ່ໄດ້ຮັບ ເອື້ອຍຊິບອກວ່າເອື້ອຍບໍ່ໄປ ແຕ່ຄັນເອື້ອຍໄປ ເອື້ອຍບອກວ່າມື້ວານນີ້ ຄັນຊິໄປກໍຄືຊິເປັນມື້ອື່ນເຊົ້າແຫຼະຊິມາເຈ້ ແຕ່ໄປເວົ້າກັບຜົວ ໄປເຮັດກັບຜົວກ່ອນວ່າ. ໂດຍ ແລ້ວໂທໃຫ້ຄຳຕອບທີຫຼັງ ເອື້ອຍລະເວົ້າແນວນີ້. ໂດຍ ໂດຍ ອັນເຈ້ເຮຍເອີຍ ຢ່າຮ້າຍຢ່າຄຽດຂ້ອຍວ່າ ຄັນວ່າຂ້ອຍບໍ່ໄດ້ມາເນາະ ຄັນວ່າຂ້ອຍເຮັດສູ້ບໍ່ໄດ້ ຂ້ອຍຢ້ານມັນເສຍໜ້າວຽກໜ້າງານ ເພາະວ່າວຽກມັນຫຼາຍໜ້າ ເອື້ອຍລະເວົ້າແນວນີ້ເນາະ. ໂດຍ ໂດຍ ບອກກັບເຈ້ກັບເຮຍນະ ເພິ່ນກໍວ່າບໍ່ເປັນຫຍັງ ຕອນທີ່ເອື້ອຍບອກນະເນາະ ມື້ວານນີ້ ແບບວ່າ ໂດຍ ໂດຍ ຟັງເບິ່ງ ທຳອິດກໍຄິດວ່າເຮັດວຽກໜ້າດຽວ ແລ້ວຂ້ອຍກໍຊິສູ້ວ່າເວົ້າກັບບ່າວວຽງ ເພາະວ່າເພິ່ນຫາໃຫ້ເນາະ ກໍວ່າ ແຕ່ອັນນີ້ມັນຫຼາຍໜ້າໂພດ ເອື້ອຍກໍບໍ່ຢາກສູ້ປານໃດເນາະ ຮູ້ຢູ່ ຄືອັນຕອນນັ້ນເພິ່ນລົມກັນກັບຂ້ອຍ ກໍເພິ່ນເວົ້າວ່າປູກຫຍ້າຢູ່ສອງສວນວ່າ ແລ້ວຫຍ້າ ແລ້ວຫຍ້າສອງສວນ. ເຈົ້າໂທໄປໃໝ່ເດີບ່າວ ເຈົ້າໂທໄປຖາມໃໝ່. ດຽວຄ່ຳນັ້ນເພິ່ນອາດຊິໂທມາຢູ່ດອກ. ເພິ່ນເລົ່າໃຫ້ຂ້ອຍເບິດວ່າໜ້າວຽກໜ້າງານບໍ່ແມ່ນວຽກອັນດຽວ ເພິ່ນວ່າວຽກເບິດໃນບ້ານວ່າ. ໂດຍ ໜັກໆ ເພິ່ນກໍເລົ່າໃຫ້ຟັງ ເພິ່ນກໍໃຫ້ເບິ່ງງົວ. ໂດຍ ໃຫ້ຂົນເຟືອງຂົນຫຍ້າງົວ ໃຫ້ໄປເອົາເຟືອງໃຫ້ງົວພ້ອມ ແລ້ວກໍເອົານ້ຳເອົາໃນ ແລ້ວກໍໃຫ້ປ້ານຄັນນາ ໃຫ້ຕັດ ນັ້ນແຫຼະ ນັ້ນແຫຼະ ຂ້ອຍຈັ່ງວ່າ ເອົ້າ ຖ້າວ່າປູກຫຍ້າຢ່າງດຽວນີ້ ບາງເທື່ອບາງທີນີ້ອາດຈະງ່າຍກວ່າຕັດອ້ອຍແຫຼະ ຂ້ອຍວ່າບາງເທື່ອນະ ຕອນແລກທີ່ນັ້ນ ຫຍ້າເຮົາປູກນະ ກໍຫົດນ້ຳຫົດໃນດູແລຫຍ້າ. ໂດຍ ແນວນັ້ນນະ ຄວນທຳໂທດເອື້ອຍກໍສູ້ໄດ້ ແຕ່ອັນນີ້ມັນວຽກຫຼາຍໜ້າເຮືອນ. ແລ້ວເອື້ອຍກໍບໍ່ຕັດເນາະ. ເວົ້າງ່າຍໆວ່າມັນຫຼາຍຢ່າງເນາະ. ເພິ່ນບໍ່ໄດ້ ຢ້ານເຮັດໃຫ້ເພິ່ນບໍ່ໄດ້ ແຕ່ລະໜ້າວຽກທີ່ເພິ່ນໃຊ້ມາ ແລ້ວກໍຢ້ານແບບວ່າເພິ່ນເວົ້າແນວນັ້ນແນວນີ້ ເຮົາຂີ້ຄ້ານມັກງ່າຍແນວນັ້ນແນວນີ້ ເຮົາເພື່ອບໍ່ຮັບຊະດີກວ່າເນາະ. ໂດຍ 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 ແບບວ່າຄົນເຮົາມັນກໍດຸກໍຄືຄ້ານ ຄ້ານກໍຄືດຸ ເພາະວ່າວຽກມັນຫຼາຍໜ້າ ມັນບໍ່ມີອັນຫຍັງຈະແລ້ວຫັ້ນນະ. ໂດຍ ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ ເຮົາກະວ່າເຮົາບໍ່ເຮັດບໍ່ໄດ້ ກະເຮົາມັນບໍ່ແມ່ນວຽກເຮົາຖະໜັດ ກະເຮົາກໍບໍ່ເຮັດ. ແມ່ນ ເຮົາກໍບໍ່ເຮັດ ເພາະວ່າບໍ່ມີໃຜເຮັດໄດ້ດອກ ມັນວຽກຫຼາຍໜ້າຫັ້ນນະ ແຕ່ວ່າສຳລັບເອື້ອຍວ່ານະ ມັນບໍ່ແມ່ນວຽກໜ້າດຽວ ແລ້ວມັນເຮັດກໍບໍ່ເປັນຫັ້ນນະ. ໂດຍ ໂດຍ ໂຕນີ້ລະໂຕນັ້ນ ເອົາສະໝອງໂຕນີ້ໄປໃສ່ໂຕນັ້ນ ແລ້ວເອື້ອຍບໍ່ຢາກໃຊ້ຄວາມຄິດຫຼາຍເດີບ່າວວຽງ. ໂດຍ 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 ບໍ່ໄດ້ວ່າຫຍັງດອກ ມີແຕ່ວ່ານັ້ນແຫຼະ ແລ້ວເຮົາກໍຢາກຖາມເບິ່ງ ທີ່ວ່າຊຸມເຈົ້າຮຸບເຄື່ອງຮຸບຂອງໄປມື້ນີ້ຫັ້ນນະ. ບໍ່ ແລະກະຂ່າວນີ້ພໍເນາະ ຂ່າວເລື່ອງງານຈົບໄປແລ້ວ. ໂດຍ ໂດຍ ມີຂ່າວດີແຈ້ງເດີ. ຂ່າວດີຫຍັງເດ້ບັດ? ຂ່າວດີຊິແຈ້ງມື້ອື່ນນີ້ ຊິໄດ້ລົດແລ້ວໄດ໋ເອື້ອຍ ໄປຕິດຕໍ່ລົດຊາເລັ້ງໄດ້ແລ້ວ ລາຄາ 2 ລ້ານ ມື້ອື່ນນະຊິເອົາລົດໄປຕິດເອົາ. ລາຄາ 2 ລ້ານ ວ່າປະມານບ່າຍໂມງພຸ້ນແຫຼະ ເພິ່ນຊິຕິດໃຫ້ແລ້ວ ແຕ່ເອົາລົດໄປໃຫ້ເພິ່ນ ຮ້ານເພິ່ນໃຫ້ແຕ່ເຊົ້າ. ອໍ ຊຸມເຈົ້າໄປອັນເບິ່ງຊາເລ້ງແລ້ວ. ແມ່ນໆ ແບບວ່າມັນມີຄົນໃນບ້ານດົງມະແງວ ກະພວກຜູ້ໃຫຍ່ເພິ່ນຊື້ໃຫ້ ຊື່ບ່າວມານນະເນາະ ທີ່ຊື້ຊາເລ້ງຜູ້ນັ້ນນະ. ໂດຍ. ຮ້ານດຽວກັບຮ້ານນັ້ນແຫຼະ. ອໍ ລາຄາລ້ານດຽວກັນກັບອັນຜູ້ໃຫຍ່ ອັນຜູ້ຊື້ໃຫ້ບ່າວມານຫັ້ນລະ. ໂດຍ. ບ່ອນອື່ນກະແພງ ແຕ່ຢູ່ໃນຫັ້ນນະຖືກ ລາຄາ 2 ລ້ານຕົງເນາະ. 2 ລ້ານ. ໂດຍ. ພ້ອມຕັ້ງໃສ່ກັບລົດເຮົາ ຕິດຕັ້ງໃສ່ກັບລົດອັນໄປຈອຍນີ້ລະ. ໂດຍ ໂດຍ. ແລ້ວມັນເອື້ອຍຊິໄປເຊໂນ ເອື້ອຍຊິໄປຫາຫ້ອງເນາະ ເອື້ອຍຊິໄປຫາຫ້ອງເຊົ່າ. ເຈົ້າ ເອື້ອຍຊິໄປຫາຫ້ອງເຊົ່າ. ເຈົ້າຊິມາຢູ່ເຊໂນພີ້ບາດນີ້ນະ? ໂດຍ ເພາະວ່າລົດກະໄດ້ມື້ອື່ນເນາະ ແລ້ວກະມື້ນີ້ອາດຊິໄປຫາຫ້ອງໃຫ້ໄດ້ ແບບວ່າຫາຫ້ອງເຊົ່ານີ້ແຫຼະ. ເຈົ້າຊິມາ ອັນ ເວົ້າງ່າຍໆວ່າເຈົ້າຊິມາຫາຄ້າຂາຍຢູ່ແຖວເຊໂນພີ້? ແມ່ນໆ ເພາະວ່າໄດ້ຫ້ອງເຊົ່າແລ້ວເນາະ ກະມື້ອື່ນກະມາເອົາລົດ ມາເອົາລົດ ແລ້ວກະມາເກັບເຄື່ອງເກັບຂອງເນາະ. ອໍ ເກັບແບບ ເພາະວ່າເອື້ອຍກະຊື້ເຂົ້າສານໄວ້ສອງສອບ ແລ້ວກະມາເອົາບ່ອນຢູ່ບ່ອນນອນ ຜ້າຫົ່ມ ເຄື່ອງໃຊ້ຂອງສອຍທີ່ເອື້ອຍຊື້ນີ້ລະ ກະຊິຮຸບໄປໃຊ້ຢູ່ເຊໂນ ຢູ່ຫ້ອງພຸ້ນແຫຼະ. ມື້ນີ້ຊິໄປຫາຫ້ອງໃຫ້ໄດ້ ຈັກຊິໄດ້ຫຼືບໍ່. ໂດຍ ໂດຍ. ອໍ ເວົ້າງ່າຍໆວ່າຕອນນີ້ນັ້ນ ລໍລົດຊາເລ້ງແຫຼະ ໄລ່ລົດຊາເລ້ງແຫຼະ ຊິມາເບິ່ງຫ້ອງເບິ່ງຫຍັງແຫຼະ ຊິມາຫາຄ້າຫາຂາຍຢູ່ແຖວໃນເມືອງພີ້ ລາງເທື່ອມັນພໍໄປພໍມາເນາະ. ຄືລົດຊາເລ້ງນະ ເອື້ອຍໄປເອົາມື້ອື່ນ ແຕ່ມື້ນີ້ ສ່ວນຕົວທີ່ມື້ນີ້ຊິເຂົ້າເຊໂນ ຊິໄປຫາຫ້ອງ ບັດໄດ້ຫ້ອງແລ້ວຈັ່ງມາເອົາລົດ ເພາະວ່າລົດນະເພິ່ນນັດເອົາມື້ອື່ນ. ຍັງບໍ່ໄດ້ໄປຕິດມື້ນີ້ເນາະ? ມື້ນີ້ຍັງບໍ່ໄດ້ໄປຕິດ ເພິ່ນນະໄປສະຫວັນ ເຈົ້າຂອງເພິ່ນນະໄປສະຫວັນ. ເພິ່ນນັດເປັນມື້ອື່ນ. ໂດຍ ໂດຍ ໂດຍ. ມື້ນີ້ເອື້ອຍວ່າງເນາະ ເອື້ອຍວ່າງຊິໄປຫາຫ້ອງຢູ່ເຊໂນ ເອື້ອຍເວົ້າຫັ້ນເນາະ. ອໍ ຊິເຮັດອະດີແລ້ວບາດນີ້ເນາະ ຕັດສິນໃຈຊິຄ້າຂາຍອະດີແລ້ວບາດເນາະ. ເອື້ອຍຢ້ານເງິນເບິດ ບ່າວວຽງ ເອື້ອຍຢ້ານເບິດເງິນເບິດທີ່ເພິ່ນໃຫ້ມາ ເອື້ອຍຊິເອົາລົດໃຫ້ມັນໄດ້ ກໍເອື້ອຍເອົາແລ້ວ ເອື້ອຍຊິເອົາໃຫ້ໄດ້ແລ້ວ. ມັນກະດີແຫຼະ ຂາຍຂອງ ເອື້ອຍຊິຂາຍໃຫ້ແບບວ່າໄດ້ບໍ່ໄດ້ບໍ່ຮູ້ ເອື້ອຍເຮັດໃຫ້ເພິ່ນເຫັນແລ້ວນະ. ເຮົາອັນຫາຂາຍແນວອັນມັນລົງທຶນບໍ່ຫຼາຍກ່ອນ ເປັນຫຍັງຄືວ່າເສື້ອຜ້າຊົງຊິລົງທຶນຫຼາຍແທ້ເຮົາວ່າ? ລົງທຶນບໍ່ຫຼາຍ ເອື້ອຍນະໂທໄປຫາເອື້ອຍ ເອື້ອຍສາວເອື້ອຍຢູ່ບ້ານເນາະ ວ່າເອື້ອຍຊ່ອຍເຮົາແດ່ ເຮົາຢາກຂາຍເສື້ອຜ້າມືສອງ ເຮົາຢາກຂາຍເສື້ອຜ້າມືສອງ ເອື້ອຍຊ່ອຍເຮົາໄດ້ເທົ່າໃດ? ເອື້ອຍຊິໃຫ້ຊ່ອຍ ອັນຊິຊ່ອຍໄດ້ກະປະມານລ້ານໜຶ່ງລ້ານປາຍນີ້ລະ ເອື້ອຍຂ້ອຍນະ ເອື້ອຍ ອໍ ເອື້ອຍຂ້ອຍນະ ເອື້ອຍໂທໄປຫາເອື້ອຍ. ຂໍກະແບບເພິ່ນໃຫ້ກະໃຫ້ແບບຢືມໆຫັ້ນແຫຼະ ບໍ່ເປັນຫຍັງ ລາວວ່າ. ໂດຍ. ແຕ່ເອື້ອຍຊ່ອຍຢູ່ ແຕ່ຊ່ອຍໃຫ້ໃຊ້ໃຫ້ຂາຍ ຂາຍໄປກ່ອນ ເພາະວ່າເອື້ອຍກະບໍ່ຖິ້ມນ້ອງດອກເນາະ. ໂດຍ. ກະເລີຍຊິຫວັງໄປເອົາເງິນນຳເພິ່ນນັ້ນແຫຼະ ໄປຫາເງິນມື້ນີ້ກະ ອັນໄປອັນຫາຫ້ອງມື້ນີ້ກະວ່າຊິແວະຫາເອື້ອຍເລີຍ ໄປເອົາເງິນນຳເອື້ອຍເລີຍ ມາໄວ້ອັນລົງທຶນຊື້ເສື້ອຜ້າມືສອງຫັ້ນເນາະ ເອື້ອຍກະຈຳເປັນ ອັນນີ້ບໍ່ມີ ມັນເບິດກ້ຽງໃນໂຕເລີຍເນາະ. ເງິນທີ່ວ່າຫ້ອງກະເງິນ 2,000 ນັ້ນ ທີ່ວ່າຊິເອົາອັນເຮືອນຫໍຢູ່ນີ້ຫັ້ນແຫຼະ ແຕ່ວ່າເອົາໄປຄ້າຂາຍກ່ອນຫັ້ນນະ ໄປເຊົ່າຫ້ອງຢູ່ ເອື້ອຍກະດີໃຈແລ້ວນະ. ໂດຍ. ມັນຈຳເປັນແຫຼະເນາະ ມັນເຮັດວຽກບໍ່ໄດ້. ລອງອັນນັ້ນເບິ່ງ ລອງອັນຄ້າຂາຍເບິ່ງ ຂາຍເບິ່ງແນວນີ້ ມັນບໍ່ນັ້ນ ເຮົາກໍປ່ຽນແນວໃໝ່ໄດ້ ມັນບໍ່ເປັນຫຍັງດອກ ຄ້າຂາຍນະ. ຄືວ່າຄວາມຄິດຂອງເອື້ອຍໝົດໃຈຈ່ອຍນະ ຊິເຮັດໃຫ້ເພິ່ນເຫັນນະ ຄວາມຄິດຂອງເອື້ອຍເນາະ. ໂດຍ. ເອື້ອຍຊິເຮັດໃຫ້ເພິ່ນເຫັນວ່າເອື້ອຍຢາກໄດ້ຫຍັງ ເອື້ອຍກໍຕ້ອງໄດ້ ເອື້ອຍຢາກເຮັດຫຍັງ ເອື້ອຍກໍຕ້ອງເຮັດ ຄັນມັນບໍ່ໄດ້ ເອື້ອຍດື້ໃຫ້ສຸດແລ້ວ ເອື້ອຍກໍບໍ່ຮູ້ ອັນນີ້ລະ ຕອນຕໍ່ໄປເນາະ. ໂດຍ ໂດຍ. ໂດຍ. ຄັນເຮັດໂຕນີ້ບໍ່ໄດ້ກະລົດກະໄດ້ມາແຫຼະ ເອື້ອຍກະຊິບໍ່ຂາຍ ເພາະວ່າເປັນເງິນທີ່ເພິ່ນໃຫ້ມາແລ້ວຊື້. ແມ່ນ. ແຕ່ເອື້ອຍຊື້ເອງຢູ່ ແຕ່ເອື້ອຍກະຊິເອົາເງິນເພິ່ນມາຊື້ ແຕ່ເອື້ອຍກະຊິບໍ່ຂາຍບໍ່ຫຍັງ ແບບວ່າເອື້ອຍຊິຫາຄ້າຂາຍແນວອື່ນຕໍ່ໄປ ຄັນເອື້ອຍຂາຍເສື້ອຜ້າບໍ່ໄດ້ ຄວາມຄິດຂອງເອື້ອຍຕອນຕໍ່ໄປ. ໂດຍ. ໂດຍ. ຊິໃຊ້ວ່າເບິດອາຍຸ ໃນດອກ ມັນມີຊາດອກຊາເດ້ງຢູ່ ມີບຸນບ້ານໃດເຮົາກໍແກ່ໄປຂາຍ. ເອື້ອຍກໍຄິດຈັ່ງຊັ້ນແຫຼະບ່າວ. ໂດຍ. ຕັດສິນໃຈຄັກແລ້ວເນາະ. ໂດຍ ໂດຍ. ໂດຍ ໂດຍ ໄດ້ຊິໂທບອກເພິ່ນດອກ. ບໍ່ຄ່ອຍໄດ້ ມັນໂທເຂົ້າບໍ່ ຄັນເອື້ອຍໂທຫາໄດ້ ລາວໂທຫາບໍ່ໄດ້. ເມື່ອວານນີ້ກໍໂທກັນກໍຕົກກັນນະ ເຮັດແນວນີ້ກໍບໍ່ໄດ້ ເຮັດແນວນັ້ນກໍບໍ່ໄດ້ ບໍ່ມີໃຜເຮັດເປັນກັນຈັກເທື່ອ. ແລ້ວເພິ່ນເບິ່ງຄລິບຢູ່ດອກ ເຮົາເຮັດຄລິບຢູ່ດຽວນີ້ ເພິ່ນອາດຊິເບິ່ງຄລິບຢູ່ດອກ. ໂອ້ ໂດຍ ບ່າວບອດກໍອັນອາດຈະເຮັດຄລິບນີ້ແຫຼະ. ເອື້ອຍກໍເວົ້າແບບວ່າບໍ່ມີຫຍັງເຕີມແຕ່ງ ອັນບໍ່ໄດ້ແຕ່ງເລື່ອງເນາະ ກໍເວົ້າຕາມຄວາມຕົງຄວາມຈິງທີ່ເຈ້ກັບເຮຍເວົ້າມາເນາະ ບໍ່ມີຫຍັງເສີມເຕີມ. ໂດຍ. ກໍເພິ່ນຟັງກໍແຕ່ວ່າບ່າວໂທບອກເພິ່ນແດ່ເດີ. ໂດຍ ໂດຍ ໄດ້ຊິອັນໂທບອກເພິ່ນດອກ. ເພິ່ນບໍ່ຮັບສາຍ ເອື້ອຍກໍໂທແລ້ວເມື່ອເຊົ້ານີ້ ເພິ່ນກໍຊິເຫັນດອກເບີເອື້ອຍໝົດໂທຫານະ. ໂດຍ ໂດຍ. ເພາະວ່າເອື້ອຍຢາກບອກຈັ່ງຊີ້ແຫຼະວ່າເອື້ອຍບໍ່ໄປ ເພາະວ່າເອື້ອຍຊິ ມັນຮັບໜ້າທີ່ບໍ່ໄດ້ ແບບວ່າຢ້ານມັນຜິດພາດກັບການງານເພິ່ນ ມັນຫຼາຍໜ້າທີ່ໂພດ. ໂດຍ. ກໍຄືໃຫ້ເພິ່ນຫາຜູ້ໃໝ່ຊະເນາະ. ລອງສູ້ຊີວິດໄປເບິ່ງ ທາງແບບມັນແນວທີ່ເຮົາຫວັງໄວ້ກ່ອນ. ລາງເທື່ອມັນດີຂຶ້ນເດ້ ລາງເທື່ອວ່າມັນລາບລື່ນ ຄັນມັນບໍ່ອັນນັ້ນຄືແບບນີ້ ເຮົາກໍໄປແບບໃໝ່ຊາເລ້ງນະ ໂອ້ຍ ຄັນສົມມຸດວ່າຫາຊື້ໄກ່ຊື້ຫຍັງຂາຍກໍໄດ້ຫຼາຍເດ້. ຄິດນັ້ນແຫຼະ ເອື້ອຍຈັ່ງວ່າຢ້ານເງິນເບິດນະ ແລ່ນນັ້ນແລ່ນນີ້ ເມື່ອວານກໍເບິດເງິນ ເບິດເງິນ 300,000 ກວ່າບາດໄດ້ບ່າວ. ໂດຍ. ລົດ ຄ່ານ້ຳມັນ ຄ່າກິນ ເອື້ອຍສອງຄົນສອງປາກນະ ໂອ້ຍ ເອື້ອຍປວດຫົວເລີຍ ເບິດເງິນຫຼາຍ ເສຍດາຍ ເສຍດາຍ. ວານນີ້ບໍ່? ໂດຍ. ເບິດ 300,000 ປາຍພຸ້ນ ຄ່ານ້ຳມັນຫຍັງແດ່ເນາະ. ແມ່ນ ຄ່ານ້ຳມັນແດ່ ຄ່າກິນແດ່ ເອື້ອຍເບິດເງິນ 300,000 ເອື້ອຍມານັ່ງຄິດປວດຫົວເລີຍ. ເອົາ ມີແຕ່ວ່າພາກັນຫາຄ້າຂາຍແບບຊັ້ນ ຄັນມັນເສື້ອຜ້າມັນບໍ່ຄືກໍຈັ່ງຫາຂາຍຂອງກິນ ຂາຍລູກຊີ້ນທອດ ກ້ວຍທອດ ມາຫຍັງອັນນັ້ນ ຂາຍ ປີ້ງໄກ່ປີ້ງກາໄປນະ ຄັນມັນບໍ່ຄື ລອງເບິ່ງ ລອງເບິ່ງແບບນີ້ກ່ອນ ລອງເບິ່ງແນວເຈົ້າເຄີຍຂາຍ ລອງເບິ່ງກ່ອນ. ຂາຍຢູ່ ເອົາເປັນວ່າມື້ອື່ນນະ ບ່າຍໆເຖິງທ່ຽງເນາະ ຄັນບ່າວຊິເຂົ້າມາກໍໂທແຈ້ງກັນແດ່ ເພາະວ່າຢາກແຈ້ງຂ່າວດີກັບເພິ່ນຮູ້ແຫຼະ ໄດ້ລົດແລ້ວເນາະ. ໂດຍ ໂດຍ. ໂດຍ ໂດຍ. ໂດຍ ມື້ອື່ນໄດ້ຊິເຂົ້າໄປຫາເດີຊະເດີ. ສ່ຳນີ້ແຫຼະເນາະ. ໂດຍ ໂດຍ. ອ່ະ ພີ່ນ້ອງເອີຍເນາະ ຈະແຈ້ງໃຫ້ FC ຮູ້ເນາະ ພີ່ນ້ອງເນາະ ຄືທາງອ້າຍມົດລາວໄປເບິ່ງງານມື້ວານນີ້ ກະຄືລາວຊິບໍ່ໄດ້ເຮັດໄດ້ພີ່ນ້ອງ ເວົ້າງ່າຍໆ ກະມັນຫຼາຍໜ້າເນາະ ຫຼາຍວຽກຫຼາຍໜ້າ ແລ້ວກະລາວກະຈຸດປະສົງຂອງລາວກະຄືວ່າຢາກຄ້າຂາຍແດ່ເນາະ ພີ່ນ້ອງເນາະ ຈຸດປະສົງຂອງລາວກະຄືວ່າຢາກຄ້າຂາຍ ແບບວ່າຢາກຂາຍເສື້ອຜ້າມືສອງເນາະ ພີ່ນ້ອງເນາະ ແຕ່ວ່າເງິນທີ່ຜູ້ໃຫຍ່ເພິ່ນເອົາໃຫ້ມື້ນັ້ນ ລາວກະໄດ້ໄປຈອງພວງເນາະ ຊາເລ້ງໄວ້ແລ້ວພີ່ນ້ອງເອີຍເນາະ ກະເລີຍອັນນັ້ນພີ່ນ້ອງເອີຍເນາະ ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພ FC ເນາະ ພີ່ນ້ອງເນາະ ຈັ່ງໃດກະເບິ່ງກັນ ແນວໃດກະຕິດນັດກັນ FC ພີ່ນ້ອງເນາະ ຈັ່ງໃດກະມື້ອື່ນເຮົາຈັ່ງຊິໄດ້ເຂົ້າໄປຫາລາວ ມື້ນີ້ໃຫ້ລາວແລ່ນຫາວຽກຫາງານລາວກ່ອນເນາະ ພີ່ນ້ອງເນາະ ຫາເບິ່ງຫ້ອງ ເບິ່ງຫ້ອງເບິ່ງຫຍັງລາວກ່ອນ ພີ່ນ້ອງເອີຍເນາະ ເບິ່ງບ່ອນຢູ່ບ່ອນເຊົາ ມື້ນີ້ ມື້ອື່ນລາວຊິໄປຕິດຊາເລ້ງ ແລ້ວເຮົາອາດຈະເຂົ້າໄປເບິ່ງເນາະ ພີ່ນ້ອງເນາະ ຈັ່ງໃດກະເປັນກຳລັງໃຈໃຫ້ລາວແຫຼະ ພີ່ນ້ອງເນາະ ດຽວອັນ ບ່າວວຽງກະຊິໂທແຈ້ງບອກທາງອັນສວນເພິ່ນເນາະ ວ່າທາງເອື້ອຍໝຸ່ນນີ້ບໍ່ໄດ້ໄປແລ້ວ ເພາະວ່າບ່າວວຽງເປັນຄົນຕິດຕໍ່ງານໃຫ້ ພີ່ນ້ອງເອີຍເນາະ ຄົນຕິດຕໍ່ງານໃຫ້ເພິ່ນ ແລ້ວກະຢ້ານວ່າເພິ່ນອັນຄອງຄອຍຫັ້ນນະ ພີ່ນ້ອງ ເພິ່ນຄືຊິເຫັນຄລິບແລ້ວລະ ຖ້າບ່າວວຽງປ່ອຍຄລິບລົງໄປ ເພິ່ນອາດຈະເຫັນຄລິບ ແລ້ວກະຜູ້ຫຼັກຜູ້ໃຫຍ່ຫຼາຍຄົນກະແນະນຳຢູ່ ເພິ່ນກະວ່າຢາກໃຫ້ທາງເອື້ອຍໝຸ່ນນີ້ ຂາຍລູກຊີ້ນ ຂາຍລູກຊີ້ນ ຂາຍກ້ວຍທອດ ແມ່ນຫຍັງນີ້ແຫຼະ ພີ່ນ້ອງເອີຍເນາະ ຂາຍຂອງຢູ່ຂອງກິນເນາະ ເປັນເຮັດຂອງກິນສຸກຕາມຊຸມຊົນເນາະ ຕາມຕະຫຼາດເລາະຂາຍແມ່ນຫຍັງນີ້ແຫຼະ ພີ່ນ້ອງ ແຕ່ວ່າກະແລ້ວແຕ່ຄວາມອັນນັ້ນຂອງລາວ ມາພີ່ລົງມາ ເປັນໄຂ້ແລ້ວ ພີ່ນ້ອງເອີຍ ເປັນໄຂ້ອີກ ສະບາຍດີ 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 ໂດຍ. ໂດຍອ້າຍ. ເປັນໄຂ້ບໍ່ລູກບໍ່? ກິນໄດ້ຢາ? ກິນແລ້ວ. ກິນໄດ້? ກິນຊອງ. ກິນຊອງ. ກິນຢາຊອງບໍ່ລູກບໍ່? ກິນຢາຊອງເນາະ. ໂດຍ ໂດຍ. ຕາເປັນໄຂ້ເນາະ ບໍ່ໄດ້ໄປບຸນໄດ໋ ຕາເປັນໄຂ້ ໄປບໍ່? ຫຶ? ກິນຂະໜົມຫຼາຍ. ຫຶ? ກິນຂະໜົມຫຼາຍ. ກິນຂະໜົມຫຼາຍ. ນັ້ນເຈົ້າໃຫ້ກິນຫຼາຍບໍ່? ໜ້ອຍໜຶ່ງກໍພໍແລ້ວ. ແມ່ ເອົາ ແມ່ ແມ່ ລູກກິນນ້ຳຫຼາຍ. ຫຶ? ແມ່ ແມ່ ລູກກິນນ້ຳຫຼາຍ. ກິນນ້ຳບານ. ໃຜຊິກິນນ້ຳບານ? ແມ່ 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 ລູກກິນນ້ຳບານເດ້. ແມ່ນະ ແມ່ເອົາໃຫ້ກິນນ້ຳບານບໍ່? ແມ່ໃຫ້ລູກກິນນ້ຳບານ. ເນາະພີ່ນ້ອງ ກໍຄືວ່ານັ້ນແຫຼະພີ່ນ້ອງເອີຍເນາະ ສະຫຼຸບເລື່ອງລາວກໍຄືວ່າ ລາວຊິລອງສູ້ເບິ່ງຊີວິດແຫຼະ ລາວກໍອອກແຕ່ບ້ານແຕ່ເຮືອນຂອງນ້ອງຕຸກ ນ້ອງຕິກ ນ້ອງມິກ ນ້ອງແຕເນາະພີ່ນ້ອງ ອອກໄປກ່ອນ ບໍ່ແມ່ນວ່າລາວອັນນັ້ນດອກ ລາວຊິຫາເຮັດວຽກເຮັດງານພີ່ນ້ອງເອີຍເນາະ ໃຫ້ FC ເຂົ້າໃຈ ແມ່ນວ່າອອກເຮັດຫຍັງຈັ່ງຊັ້ນຈັ່ງຊີ້ຫັ້ນນະພີ່ນ້ອງ ມັນໄກພີ່ນ້ອງເອີຍ ຄຳວ່າລາວຊິທ່ຽວໄປທ່ຽວມາເຊໂນນີ້ກະ ມັນໄກເນາະ ລາວກໍຊິອອກມາຫາຄ້າຂາຍຢູ່ທາງນີ້ ຄ້າຂາຍຢູ່ແຖວເຊໂນ ອອກມາຢູ່ຫ້ອງເຊົ່າເນາະພີ່ນ້ອງເນາະ ຫາຄ້າຂາຍ ຈັ່ງໃດກໍບໍ່ວ່າກັນພີ່ນ້ອງເນາະ ຜິດພາດກໍຕ້ອງກາບຂໍໂທດຂໍອະໄພອີກເທື່ອໜຶ່ງພີ່ນ້ອງເອີຍເນາະ ຊິໄດ້ຂໍຈົບຄລິບກ່ອນພີ່ນ້ອງເອີຍ ມື້ນີ້ວັນເປັນວັນພະແດ່ ທາງອັນເຮືອນໃກ້ວັດຈະມີສຽງໂທລະໂຄ່ງ ສຽງໂອນອວຍເນາະ ພຽງເນາະ ຈັ່ງໃດກໍຢູ່ດີມີແຮງພີ່ນ້ອງເນາະ ສະບາຍດີພີ່ນ້ອງ ສະບາຍດີປ້າລຸງຢູ່. ສະບາຍດີ. ໂດຍ ບາຍບາຍກ່ອນ ບາຍບາຍຢູ່ ບາຍປ້າລຸງຢູ່. ບາຍບາຍ. ໂອເຄເນາະ ພີ່ນ້ອງເນາະ.